ມາ ມື້ນີ້ຂ້ອຍຊິມາເວົ້າເລື່ອງຄົນທີ່ວ່າລ້ຽງພໍ່ລ້ຽງແມ່ເນາະ. ຄົນທີ່ລ້ຽງພໍ່ລ້ຽງແມ່ນີ້ທຸກຄົນ ຄືທຸກ ຄືຄົນບາບເນາະ. ເພາະຫຍັງ? ຄືເວລາທີ່ເຈັບເປັນ ຫຼືວ່າພໍ່ແມ່ບໍ່ສະບາຍມານີ້ ພີ່ນ້ອງນີ້ນະ ພີ່ນ້ອງນີ້ໂທດແຕ່ຜູ້ທີ່ຢູ່ນຳ ວ່າບໍ່ພາໄປຫາໝໍ ວ່າຂອງກິນບໍ່ພຽງພໍ ວ່ານັ້ນວ່ານີ້ ສາລະພັດວ່າໃຫ້ຄົນທີ່ຢູ່ນຳຫັ້ນນະທຸກຄົນ. ແລ້ວຖາມວ່າເປັນຫຍັງເອື້ອຍອ້າຍຜູ້ທີ່ອອກເຮືອນໄປແລ້ວ ຄືບໍ່ມາພາພໍ່ແມ່ໄປຫາໝໍ? ຄືມານິ່ງໃສ່ແຕ່ຜູ້ຢູ່? ເຂົາກໍພາໄປເນາະ, ບາງທີເງິນຄຳມັນບໍ່ທັນ, ເພາະຄົນທີ່ລ້ຽງພໍ່ລ້ຽງແມ່ຈະຮູ້ດີວ່າ ດຽວພໍ່ແມ່ກໍເຈັບ, ດຽວກໍເປັນນັ້ນ, ດຽວກໍເປັນນີ້, ດຽວກໍໂລກຜູ້ເຖົ້າເນາະ. ແລ້ວເອື້ອຍອ້າຍຫັ້ນນາ ຄືນິ່ງໃສ່ ນິ່ງໃສ່ແຕ່ນ້ອງຜູ້ຢູ່ເຮືອນນະ ຄືນິ່ງໃສ່ແຕ່ ເປັນຫຍັງມຶງບໍ່ພາລາວໄປ? ໄຮ່ນາລາວກໍມີ ເປັນຫຍັງບໍ່ຂາຍ? ທຸກຄົນ ຂາຍແລ້ວ ຜູ້ທີ່ຢູ່ ຜູ້ທີ່ລ້ຽງ ຜູ້ທີ່ເກືອ ຊິເອົາຫຍັງກິນຕໍ່ໄປເນາະ? ອັນນີ້ນະຄືຂ້ອຍເຫັນມາ ແລ້ວຂ້ອຍກໍໄດ້ຍິນມາກັບຫູ ທັງໆທີ່ເອື້ອຍອ້າຍຫັ້ນນາ ພໍ່ແມ່ກໍປັນນາໃຫ້ສ່ຳກັນເບິດເນາະ, ພໍ່ແມ່ປັນນາໃຫ້ສ່ຳກັນເບິດ, ແຕ່ພໍເວົ້າວ່າເກັບເງິນກັນເດີ ເອົາພໍ່ເອົາແມ່ໄປປົວ ພັດວ່າມຶງຕ້ອງອອກຫຼາຍກວ່າໝູ່ ເພາະມຶງຢູ່ເຮືອນຫຼັກ. ເອົ້າ ຄືຂ້ອຍບໍ່ເຂົ້າໃຈເນາະ, ຄືແມ່ນຢູ່ ຢູ່ເຮືອນຫຼັກ ແຕ່ອັນນີ້ກໍພໍ່ມຶງ ອັນນີ້ກໍແມ່ມຶງ ອັນນີ້ກໍພໍ່ກູ ອັນນີ້ກໍແມ່ກູ ຄືພໍ່ແມ່ເບິດທຸກຄົນເນາະ, ແຕ່ນິ່ງໃສ່ແຕ່ຜູ້ຢູ່ເຮືອນເນາະ, ຄືນິ່ງໃສ່ແຕ່ຜູ້ຢູ່ເຮືອນ. ພໍ່ແມ່ບາງຄົນ ກິນກໍວ່າບໍ່ໄດ້ກິນເນາະ, ບາດນີ້ໄປເລົ່າໃຫ້ລູກຟັງ, ລູກຜູ້ທີ່ວ່າອອກໄປແລ້ວ ເອົາແລ້ວໃດບາດນີ້ ມາຮ້າຍນ້ອງ ວ່ານ້ອງບໍ່ເບິ່ງບໍ່ແຍງ ພໍ່ແມ່ກິນເຂົ້າບໍ່ອີ່ມ ຈັ່ງຊັ້ນຈັ່ງຊີ້ເນາະ, ທັງໆທີ່ວ່າເຂົາກໍຫາໃຫ້ມື້ເຊົ້າມື້ແລງ ຫາໃຫ້ຕະຫຼອດ ບໍ່ໄດ້ໃຫ້ຍາກ, ແຕ່ວ່າບາງທີມັນຫາບໍ່ໄດ້ ໄລ່ບໍ່ທັນ ມັນກໍກິນອີ່ມແດ່ບໍ່ອີ່ມແດ່. ແລ້ວເປັນຫຍັງເອື້ອຍອ້າຍຜູ້ທີ່ອອກໄປແລ້ວຫັ້ນນາເນາະ ຄືບໍ່ພາກັນຫາມາໃຫ້? ຄືມີແຕ່ນິ່ງໃສ່ແຕ່ຜູ້ຢູ່ເຮືອນເນາະ. ອັນນີ້ນະຂ້ອຍເຫັນມາແລ້ວ ຂ້ອຍຈຶ່ງໄດ້ເວົ້າໄດ້ເນາະ. ສະນັ້ນຂ້ອຍຈຶ່ງເວົ້າວ່າຄົນທີ່ວ່າລ້ຽງພໍ່ລ້ຽງແມ່ນີ້ ຖືກທັງພໍ່ແມ່ດ່າ ພໍ່ແມ່ຮ້າຍ ພໍ່ແມ່ສາບ ພໍ່ແມ່ແຊ່ງ, ບາງທີເຮັດອີ່ຫຍັງບໍ່ທັນເນາະ, ພັດຍັງມີເອື້ອຍມີອ້າຍ ບໍ່ຖືກ ເພິ່ນກໍມາເວົ້າໃຫ້, ອີ່ຫຍັງເລັກໆນ້ອຍໆ ເພິ່ນກໍມາຕິມາເວົ້າເນາະ. ໃຜທີ່ວ່າບໍ່ລ້ຽງພໍ່ລ້ຽງແມ່ຈະບໍ່ເຂົ້າໃຈດອກເນາະ. ຜູ້ທີ່ລ້ຽງພໍ່ລ້ຽງແມ່ນີ້ທຸກທັງກາຍ ທຸກທັງໃຈເນາະ. ຖາມວ່າໄດ້ບຸນບໍ່? ກໍບໍ່ຮູ້ຄືກັນທຸກຄົນ, ບຸນເປັນຈັ່ງໃດຂ້ອຍກໍບໍ່ຮູ້. ບຸນກໍບຸນຢູ່ເນາະ, ກໍຊິໄດ້ຢູ່ຫັ້ນແຫຼະເນາະ. ແຕ່ວ່າເປັນຫຍັງເອື້ອຍອ້າຍຜູ້ທີ່ວ່າອອກເຮືອນອອກຊານໄປແລ້ວ ທັງໆທີ່ກິນມູນອັນດຽວກັນ, ພໍ່ແມ່ກໍປັນໃຫ້ຄືກັນ, ແຕ່ບໍ່ວ່າຊິເປັນເລື່ອງເງິນ ຫຼື ເລື່ອງອີ່ຫຍັງກໍແລ້ວແຕ່ ຄືຕ້ອງຢາກໃຫ້ແຕ່ຜູ້ຢູ່ເຮືອນຫຼັກນະອອກຫຼາຍ ອອກກ່ອນ ຫຼືວ່າອອກເບິດເລີຍ. ເປັນຫຍັງບໍ່ແບ່ງປັນ ຫຼືວ່າແຊກັນຫັ້ນນະ, ເວົ້າງ່າຍໆ ອັນນີ້ກໍພໍ່ມຶງກໍພໍ່ກູຄືກັນເນາະ, ກໍເກັບສ່ຳໆກັນ. ຂ້ອຍຫາກຄຶດແບບນີ້, ແຕ່ວ່າເຂົາເຈົ້າພັດບໍ່ຄຶດແບບນີ້ເນາະ, ເພາະວ່າທຸກຄັ້ງທີ່ຂ້ອຍເຫັນຫັ້ນນະ ຄືນິ່ງໃສ່ແຕ່ຜູ້ຢູ່ເຮືອນ. ມັນຫັ້ນເດ້ ມັນຢູ່ເຮືອນຫຼັກ ກໍຕ້ອງມັນອອກກ່ອນ, ກໍຕ້ອງມັນອອກຫຼາຍເນາະ. ຂ້ອຍກໍບໍ່ຮູ້ວ່າບ່ອນອື່ນເປັນແນວໃດ, ແຕ່ວ່າອັນນີ້ຂ້ອຍກໍເຫັນມາເນາະ, ຂ້ອຍຈຶ່ງໄດ້ເວົ້າເປັນ.